ກາບສະບາຍດີ ແລະກໍສະຫວັດດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຄຳພົງບ້ານນາຄືເກົ່າຄືເດີມ. ມື້ນີ້ຈະພາທຸກຄົນໄປຫາສາວໂສດ ສາວແມ່ຮ້າງລູກສອງທຸກຄົນ ວ່າເພິ່ນເປີດໃຈ. ໂອ້ ຄົນດັງທຸກຄົນ ໄປເບິ່ງນຳກັນວ່າເປັນໃຜທຸກຄົນ. ໄປໆໆໆ ທຸກຄົນ. ໄປໆໆ ທຸກຄົນ ໜ້າຈະແມ່ນແຫຼະທຸກຄົນ. ໂອ້ ຄົນດັງທຸກຄົນ ໄປຖາມວ່າເພິ່ນຢູ່ຈັ່ງໃດ ໄປຈັ່ງໃດທຸກຄົນເອີຍ. ສະບາຍດີນ້ອງ ຊື່ຫຍັງເກາະ? ຊື່ແພງ. ໂອ້ ຊື່ແພງ ຄົນດັງເນາະ. ໂອ້ຍ ໄປຈັ່ງໃດມາຈັ່ງໃດຄູ່ມື້ນີ້? ຢູ່ໄຮ່ຢູ່ນາແຕ່ລະມື້ ໄປໃສບໍ່ໄດ້ໄປໃສ. ໂອ້ ເປັນໂສດບໍ່ດຽວນີ້ຫາ? ແມ່ນ. ປ້າ ໂສດມາຈັກປີແລ້ວດຽວນີ້ຫາ? ໂສດມາ 5 ປີ 6 ປີແລ້ວ. ໂອ້ ສະແດງວ່າດົນເຕີບເນາະ. ແມ່ນ. ໂອ້ ສະແດງວ່າເປັນແມ່ຮ້າງເນາະ. ແມ່ນ. ໂອ້ ມີລູກຈັກຄົນແຫຼະ? ມີລູກສອງຄົນ. ໂອ້ ແລະອັນກົກປາຍສາເຫດນີ້ເປັນແນວໃດເກາະ? ເຈົ້າປະເພິ່ນບໍ່ ຫຼືເພິ່ນປະເຈົ້າ? ເຮົາຫັ້ນແຫຼະປະນຳເພິ່ນ ເພິ່ນໄລ່ໜີ ເຮົາກໍເລີຍໄປທາງໃຜທາງມັນຫັ້ນນະ. ໂອ້ ທາງຜົວໄລ່ໜີ. ແມ່ນ. ໂອ້ ເຮົາກໍເລີຍມາເຮືອນຫຼັງ ມາຢູ່ນຳພໍ່ແມ່ ແຕ່ຕອນນີ້ເຮົາອອກເຮືອນເອງແລ້ວ. ໂອ້ ອັນແຕ່ກີ້ອັນເມືອເຮືອນຜົວບໍ່? ແຕ່ກີ້ກໍເມືອ ກໍຄືບໍ່ໄດ້ເມືອ ແຕ່ວ່າເພາະວ່າເພິ່ນມາສູ່ເຮົາເນາະ ແລ້ວບັດນີ້ເພິ່ນໄປຫຼິ້ນ ເພິ່ນຕິດກິນຕິດຢູ່ ແລ້ວເພິ່ນເມືອເຮືອນເພິ່ນເອງ ແລ້ວເພິ່ນບໍ່ມາເຮືອນເຮົາເລີຍນະ. ໂອ້ ເພິ່ນມາສູ່. ແມ່ນ. ເພິ່ນມາສູ່ແລ້ວເພິ່ນໄລ່ຢູ່ໃສ ໄລ່ເຈົ້າ? ໄລ່ຢູ່ເຮືອນເພິ່ນ ເພາະວ່າຊວນເຮົາເມືອກ່ຽວເຂົ້ານາແຊງ ບັດນີ້ເຮົາລະກ່ຽວເຂົ້າແລ້ວ ແລ້ວບັດນີ້ເພິ່ນກໍແບບວ່າຜິດກັນຫຍັງ ຜິດກັນຍ້ອນລູກຫັ້ນແຫຼະ ລູກບໍ່ສະບາຍ ກໍເລີຍຜິດກັນຫັ້ນນະ ກໍເລີຍເພິ່ນກໍວ່າໄລ່ໃຫ້ນອນຕະຫຼອກຕະຫຼາງຫຍັງ. ໂອ້ ສະແດງວ່າເມືອກ່ຽວເຂົ້າເຮືອນຜົວເນາະ. ແມ່ນ. ແລະຜິດເລວຢູ່ພຸ້ນ. ແມ່ນ. ໂອ້ ກໍບໍ່ໄດ້ພິລຶກຫຶງນາງ ແຕ່ວ່າຜິດກັນເນາະ. ແມ່ນ. ໂອ້ ກໍບໍ່ໄດ້ ແລ້ວເພິ່ນໄລ່ໃຫ້ເຮົານອນຕະຫຼາງກັບລູກ ເຮົາກໍວ່າເຮືອນພໍ່ແມ່ເຮົາ ອັນນັ້ນຂ້ອຍກໍມີ ກໍວ່າຊິໄລ່ຫຍັງ ຂ້ອຍກໍເມືອເອງກໍໄດ້ ກໍບໍ່ຕ້ອງໄລ່ດອກ. ໂອ້ ກໍຊິຜິດແຮງລີລໍນີ້ ຄືວ່າຜິດເລື່ອງລູກຫັ້ນນະ. ໂອ້ ລູກບໍ່ສະບາຍ ແບບວ່າຫາເລື່ອງທີ່ເຮົາວ່າເຮົາບໍ່ເບິ່ງລູກບໍ່ກຸ້ມຫັ້ນນະ. ໂອ້ ເພິ່ນແລ້ວວ່າເຈົ້າເບິ່ງລູກບໍ່ກຸ້ມບາດນີ້ຫັ້ນ. ໂອ້ ເພິ່ນກໍລາມ ເພິ່ນກໍໄລ່. ໂອ້ ລາມ ເພິ່ນເວົ້າຫຼາຍ ເພິ່ນເວົ້າຫຼາຍນະ ແບບວ່າຕົບຕີເຮົາ ແລ້ວເຮົາບໍ່ອົດນະ ເຮົາກໍເລີຍມາ. ເພິ່ນຕີຕິ? ຕີເທື່ອໜຶ່ງ ເອົາຕີຖີບເຮົາເທື່ອໜຶ່ງເນາະ ເຮົາກໍເລີຍອຸ້ມລູກ. ໂອ້ ທຸກຄົນເລີຍ ເຮົາກໍໂທໃຫ້ນ້ອງເຮົາໄປເອົາຢູ່ບ້ານດົງພຸ້ນ. ໂອ້ ກໍເລີຍມາເລີຍແມ່ນບໍ່? ແມ່ນ ຜົວເຮົາຕີເຮົາເລີຍ ເຮົາກໍເລີຍໂທໃຫ້ນ້ອງເຮົາໄປເອົາ. ບັດນີ້ຕອນເຊົ້າເຮົາໂທໃຫ້ນ້ອງເຮົາໄປເອົາ ແລ້ວເພິ່ນກໍ ນ້ອງເຮົາກໍເລີຍຂີ່ລົດຈັກໄປເອົາເຮົາຢູ່ບ້ານດົງພຸ້ນ. ໂອ້ ກໍຊິໄດ້ມາເຮືອນຫຼັງຫັ້ນ. ໂອ້ ຫຼັງຈາກນັ້ນມາແຫຼະ ເປັນແນວໃດ ໄດ້ເວົ້າໄດ້ຄວາມກັນບໍ່? ເວົ້າຖ້ອຍຄວາມ. ເພິ່ນກໍບໍ່ໄດ້ເວົ້ານຳ ເພາະວ່າເຮົາມາແລ້ວ ເພິ່ນກໍບໍ່ໄດ້ມາຮ້ອງມາຫຍັງນະ ເພິ່ນກໍປ່ອຍເລີຍ. ເຮົາກໍເລີຍວ່າ ແລ້ວໃຜແລ້ວມັນ ເຮົາວ່າ ເຮົາກໍເລີຍເວົ້າໄປຊີ້ຈ້ະ. ຄັນວ່າຊິໃຫ້ເພິ່ນມາຮ້ອງ ເພິ່ນບໍ່ມາ ເພິ່ນກໍຕັດສິນໃຈວ່າບໍ່ມາ ທາງແມ່ຍ່າເຮົາກໍບໍ່ມາຫັ້ນນະ. ໂອ້ ແລ້ວໃຜແລ້ວມັນຫັ້ນນະ. ຖືວ່າທາງນັ້ນກໍເພິ່ນບໍ່ໄດ້ມາຫາເລີຍເນາະ. ແມ່ນ. ໂອ້ ເຮົາມາເຮືອນຫຼັງນັ້ນກໍພໍ່ແມ່ທາງເພິ່ນກໍບໍ່ໄດ້ມາເນາະ. ໂອ້ ແບບພີ່ນ້ອງເພິ່ນກໍບໍ່ມານະ ເພິ່ນກໍມີແມ່ ແລ້ວກໍມີເອື້ອຍຄົນໜຶ່ງ ເປັນສອງຄົນ ເຮືອນຜົວເຮົາ. ໂອ້ ເພາະວ່າພໍ່ເພິ່ນກໍບໍ່ມີ ພໍ່ປູ່ເຮົາບໍ່ມີ. ໂອ້ ຕາຍ ເພິ່ນກໍບໍ່ຈັກ ເຮົາກໍບໍ່ຮູ້ເນາະ ຖາມເພິ່ນກໍວ່າມີແຕ່ແມ່ກັບເອື້ອຍຊື່. ໂອ້ ຊີ້ເນາະ. ສະແດງວ່າເລີກໃຜເລີກມັນ ຖືວ່າແລ້ວໃຜແລ້ວມັນເນາະ. ແມ່ນ ເພິ່ນ ໂອ້ ປັດຈຸບັນນີ້ເພິ່ນກໍເອົາລູກເອົາເມຍແລ້ວປັດຈຸບັນ. ໂອ້ ເປັນວ່າຊັ້ນເນາະ ເລື່ອງລາວເນາະ. ແມ່ນ. ສະແດງວ່າຫຼາຍປີເຕີບ ປະມານ 6 ປີເນາະ. ແມ່ນ ຫຼາຍປີແລ້ວ. ໂອ້ ຄອງໂສດມານີ້ ປະກັນຕັ້ງແຕ່ລູກຜູ້ທີສອງ ເຮົາໄດ້ຜູ້ທີສອງແລ້ວໄປປະກັນເລີຍນະ ແບບຍັງໄດ້ແບບວ່າເຮົາອອກແຕ່ໄພມື້ໜຶ່ງສອງມື້ ບໍ່ໄດ້ຜົວເຮົາປົບເມືອເຮືອນຫຼັງ. ໂອ້ ເພິ່ນກໍບໍ່ມາເລີຍຫັ້ນນະ ແບບວ່າເພິ່ນວ່າເພິ່ນໄປຫຼິ້ນຊົງຂອງຊົງການ ແລ້ວເພິ່ນກໍບໍ່ມາເຮືອນເຮົາເລີຍ ເພິ່ນກໍຢູ່ເຮືອນເພິ່ນເອງ. ໂອ້ ບັດນີ້ກໍເລີຍປ່ອຍເພິ່ນໄປເລີຍ ໄປຮ້ອງ ໄປບອກເພິ່ນວ່າມາເວົ້າຄວາມກັນກ່ອນ ກ່ອນຈະຊິໄປ ກໍຊິປາກ ເພິ່ນວ່າບໍ່ ບໍ່ຢາກເວົ້າ ເພິ່ນວ່າ. ໂອ້ ຜົວເຮົາຫັ້ນເວົ້າ. ສະແດງວ່າເຈົ້ານີ້ ແຕ່ນັ້ນມານີ້ລ້ຽງລູກສອງຄົນຄົນດຽວເລີຍ. ແມ່ນ. ໂອ້ ຖືວ່າຮັບພາລະໜັກໜ່ວງເນາະ ຄັນໄລ່ໄປມາ. ຄູ່ມື້ນີ້ກໍຍັງໜັກ ໜັກຄືຄູ່ມື້ກໍເລີ່ມລ້ຽງໃຫ້ເພິ່ນໃຫຍ່ຫັ້ນແລ້ວ ຈັກຊິເຮັດຈັ່ງໃດ ເຮົາລ້ຽງຜູ້ດຽວເຮົາເນາະ ເຮົາກໍບໍ່ໄຫວຄືກັນ ລ້ຽງຜູ້ດຽວ ລ້ຽງຕັ້ງແຕ່ນ້ອຍໆ. ລູກຈັກຄົນກໍລູກເຈົ້າ? ສອງຄົນ ຜູ້ຍິງກັບຜູ້ຊາຍລູກເຮົາ. ໂອ້ ຜູ້ອ້າຍຈັກປີແລ້ວກໍ? ຜູ້ອ້າຍ ປະມານ 7 ປີປາຍແລ້ວ. ໂອ້ ໃຫຍ່ເຕີບແລ້ວເດ້ເນາະ. ແມ່ນ. ກໍຖືວ່າເບົາເຕີບແລ້ວ ເວົ້າວ່າຊັ້ນແຫຼະ. ກໍໃຊ້ວຽກກໍໄດ້ແລ້ວຜູ້ໃຫຍ່. ໂອ້ ເພິ່ນກ່ຽວເຂົ້າກໍເພິ່ນກ່ຽວຊ່ອຍ ກັບຜູ້ນ້ອຍຍັງບໍ່ໄດ້ດອກ ຜູ້ນ້ອຍ. ໂອ້ ເຂົ້າໂຮງຮຽນ ຜູ້ນ້ອຍ ສົ່ງລູກເຂົ້າໂຮງຮຽນ ຜູ້ນ້ອຍ ຜູ້ອ້າຍບໍ່ໄດ້ເຂົ້າ ກໍຢູ່ນຳແມ່ ກໍເພິ່ນກໍເຮັດວຽກຊ່ອຍ ກ່ຽວເຂົ້າກ່ຽວນ້ຳຊ່ອຍຜູ້ອ້າຍ. ໂອ້ ລູກກົກເຂົາໃຊ້ວຽກໄດ້ແລ້ວ. ສະແດງວ່າປະກັນນີ້ ເຂົາແຕ່ນ້ອຍພຸ້ນ ແຕ່ລູກນ້ອຍໆພຸ້ນເນາະ. ແມ່ນ ຕັ້ງແຕ່ໄດ້ຜູ້ທີສອງນະ ປະກັນກັບພໍ່ເຂົາເຈົ້າ. ໂອ້ ສະແດງວ່າອອກແຕ່ໄພນັ້ນເພິ່ນໄປເລີຍບາດນີ້. ແມ່ນ ປາໂຕ ເມືອເລີຍນະ. ໜ້າເຫັນໃຈທຸກຄົນ ສາວແພງ ຮັບພາລະລ້ຽງລູກຄົນດຽວທຸກຄົນເອີຍ. ໂອ້ຍ ເພິ່ນກໍບໍ່ໄດ້ທຳມະດາທຸກຄົນ. ສາວແພງບໍ່ໄດ້ທຳມະດາ ເຂົ້າກ້ອງໃຫ້ງາມ ທຳມະດາລາວກໍງາມ. ຕອນນີ້ເພິ່ນເປັນສາວໂສດທຸກຄົນເອີຍ ຖືວ່າຄວາມລຳບາກບໍ່ແມ່ນນ້ອຍຫັ້ນນະ ເວົ້າວ່າຊັ້ນນະ. ລ້ຽງລູກຈົນໃຫຍ່ມາຮອດ 7 ປີແລ້ວທຸກຄົນ ຕອນນີ້ຫັ້ນ. ແຕ່ວ່າລູກບໍ່ໄດ້ຖາມຫາພໍ່ບໍ? ບໍ່. ໂອ້ ເຂົາ ເພາະວ່າເຂົາຍັງນ້ອຍແມ່ນບໍ່? ແມ່ນ. ເຂົາບໍ່ຈັກແຕ່ກີ້. ໃຫຍ່ກໍບໍ່ຮູ້ວ່າເຂົາ ໂອ້ ບໍ່ຈັກໃຫຍ່ມາ. ໂອ້ ລ້ຽງ ເຂົາວ່ານ້ຳ. ໂອ້ ເພິ່ນກໍບໍ່ໄດ້ມາຢ້ຽມຢາມບໍ່ລູກບໍ? ບໍ່ ບໍ່ໄດ້ມາແຕ່ເຫິງນະ. ໂອ້ ເພິ່ນມາແຕ່ໄທ ເພິ່ນກໍບໍ່ໄດ້ມາຢ້ຽມມາຢາມດອກ ເພິ່ນມາ ໂອ້ ກໍແບບຈົນດົນແລ້ວ ເພິ່ນຈົນລືມແລ້ວ ເພິ່ນຈຶ່ງໄດ້ມາ. ມາ ເພິ່ນມາແຕ່ໄທ ຊ່ວງກາຍປີກາຍນີ້ເພິ່ນມານະ ມາແລ້ວເພິ່ນມາຫາລູກ ເພິ່ນກໍເອົາເງິນໃຫ້ລູກເພິ່ນ 500 ຫັ້ນນະ. ໂອ້ ກໍບໍ່ໄດ້ອັນນັ້ນດອກ. ສະແດງວ່າປີໜຶ່ງເພິ່ນກໍມາຢູ່ເນາະ ດາມເທື່ອ. ແມ່ນ. ໂອ້ ເພິ່ນມີຄອບຄົວໃໝ່ ເພິ່ນແຮ່ງບໍ່ມາແລ້ວ. ໂດຍ ໂດຍ ຮັກ ກະແຕ່ຈຳເປັນແຫຼະເນາະນ້ອງເອີຍ ຊິເຮັດແນວໃດ? ໃຜກໍບໍ່ຢາກເປັນແມ່ຮ້າງແມ່ນບໍ່? ແມ່ນ ມັນດ້ວຍຄວາມຈຳເປັນເນາະ. ເອົາແມ່ຮ້າງ ມັນສ້າງ ມັນແປງ ເພິ່ນວ່າ ເຮັດຫຍັງກໍເປັນ ຕຳບັກຫຸ່ງກໍເປັນ. ເອົາແມ່ຮ້າງ ມັນສ້າງ ມັນແປງ ມັນນີ້ນະ ເພິ່ນບອກ. ເປັນຄວາມບໍ່ນ້ອມ. ໂອ້ ເອົ້າ ເຮັດຫຍັງກໍເປັນ. ແລະຕອນນີ້ນີ້ ບໍ່ໄດ້ຄິດວ່າຢາກໄດ້ລູກໄດ້ຜົວບໍ່ ຫຼືວ່າແນວໃດ? ກໍຢາກມີຢູ່ ສາວແພງ ເດີ ສາວແພງ ມີຄອບຄົວໃໝ່ຢູ່ ແຕ່ ສາວແພງເດີ ງາມບໍ່ ງາມບໍ່? ຄັນມີຜູ້ມັກ ມີຜູ້ນັ້ນກໍເອົາຫັ້ນນະ. ໂອ້ ຢ້ານວ່າອັນໜຸ່ມໂສດຫັ້ນນະ. ເພາະວ່າສາວແພງນີ້ກໍຍັງງາມຢູ່ທຸກຄົນເອີຍ. ຢ້ານວ່າໜຸ່ມໂສດອັນຄິດວ່າ ເຮົາກໍອາຍຸຫຼາຍປານນັ້ນ ແຕ່ວ່າ ຈັກປີແລ້ວກໍອາຍຸເຈົ້າຕອນນີ້ຫາ? 26 ແລ້ວ ຊິເຂົ້າ 26 ແລ້ວ. ໂອ້ ສະແດງວ່າທຸກຄົນເອີຍ ກໍຍັງບໍ່ໄດ້ອັນນັ້ນ ອາຍຸພຽງ 26 ທຸກຄົນເອີຍ ກໍຍັງໄລ່ໄປມາຍັງໜຸ່ມທຸກຄົນ. ເຂົ້າກ້ອງງາມເນາະ. ຕິດຕໍ່ ເພາະວ່າອັນນະ ເພາະວ່າເປີດໂສດບໍ່ດຽວນີ້ຫາ? ຕິດຕໍ່ໄງ ເປີດຢູ່ ຕິດຕໍ່ໄງສາວ ເປີດໂສດ. ໂອ້ ຊື່ເຟສ ຖືວ່າເປີດໂສດຕອນນີ້ ຢ້ານວ່າຫັ້ນນະ ທາງຜູ້ບ່າວຜູ້ແພ້ວນະ ເພິ່ນມາເຫັນ ຫ້ວຍວ່າ ເພິ່ນເປີດໂສດບໍ່ຫັ້ນນະ. ໂອ້ ສະແດງວ່າ ອັນຜູ້ບ່າວ ຖ້າຜູ້ໃດສົນໃຈກະທັກມາກະໄດ້ເນາະ ບໍ່ເປັນຫຍັງ ຖືວ່າຕ້ອນຮັບສະເໝີ. ໂອ້ ຄັນຜູ້ບ່າວກໍວ່າ 28 ເຈົ້າລະບໍ່ເອົາເດີ. 28 ລະບໍ່ເອົາ. ບໍ່ ອາຍຸເກີນລະບໍ່ເອົາແມ່ນບໍ່? ຄັນ ວ່າເຄີຍ ເພາະວ່າຜົວເກົ່າເຮົາກໍອາຍຸ 28 ແລ້ວ ກໍຈຶ່ງວ່າບໍ່ເປັນເຮືອນບໍ່ເປັນຊານ ຢາກໄດ້ແບບວ່າອາຍຸ 30 ປາຍ 40 ປາຍ 50 ຂຶ້ນໄປກໍໄດ້ເອົາຢູ່. ເອົາຂະໜາດໃດກໍຄັນເອົານີ້ຫາ? ເອົາປະມານ 50 30 40 ເອົາໄດ້ ຄັນວ່າອາຍຸ 28 27 ແລ້ວເຮົາບໍ່ເອົາ ເຮົາບໍ່ຢາກລົມ. ໂອ້ ຖືວ່າໜຸ່ມແລ້ວບໍ່ໄດ້ເນາະ. ບໍ່ຢາກໄດ້. ມັກຜູ້ໃຫຍ່. ຄິດຈັ່ງໃດແຫຼະນ້ອງ ຫຼືວ່າຢ້ານບໍ່ເປັນເຮືອນເປັນຊານບໍ່ ຫຼືວ່າແນວໃດ? ຄັນວ່າຊິເອົາແບບວ່າອາຍຸ 27 28 ແລ້ວຢ້ານບໍ່ເປັນເຮືອນເປັນຊານຄືເກົ່າຫັ້ນນະ. ໂອ້ ເປັນຄືເກົ່າເລີຍບໍ່ເອົາ. ຖືວ່າຜົວເກົ່າເຮົາກໍອາຍຸ 28 ເນາະ. ແມ່ນ ອາຍຸ 28 ຊ່ວງລາວເອົາກັບເຮົາອາຍຸ 28 ອາຍຸລາວ ແຕ່ປັດຈຸບັນນີ້ມັນກໍຫຼາຍແລ້ວ. ໂອ້ ຄັນເອົາລະດັບ 40 50 40 30 30 40 ຂຶ້ນໄປທຸກຄົນ. ແມ່ນ ປະມານນັ້ນ. ຄັນວ່າ 60 70 ກໍບໍ່ເອົາຄືກັນແຫຼະ. 60 70 ບໍ່ໄດ້ ບໍ່ເອົາ ເພິ່ນວ່າ ສະເພາະວ່າອາຍຸ 30 40 50 ເພິ່ນວ່າຮອດ 50 ຮັບໄດ້. ໂດຍ. ມີຫຍັງກະແບບເຮົາຄຸຍແບບຕົກລົງກັນໄດ້ ຖືວ່າໂອເຄເນາະ. ແມ່ນ ນ້ອງ ຖືວ່າອັນສາວແພງນີ້ເພິ່ນວ່າເອົາແຫຼະ ແບບວ່າຢາກໃຫ້ເປັນຄອບເປັນຄົວຫັ້ນນະ. ແມ່ນ. ໂອ້ ເອົາເປັນຄົວ ເປັນຄອບເປັນຄົວໃຄແນ່ເນາະ ຄັນວ່າມີຜູ້ມັກມີຫຍັງ. ໂອ້ ເອົາລຸ້ນຄືຊ່ຳເຮົາແຫຼະ ຢ້ານບໍ່ເປັນເຮືອນເປັນຊານຄື ເກົ່າ. ໂດຍ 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 ເປັນຄືເກົ່າກໍເລີຍບໍ່ ໂດຍ ເອົາເດັກນ້ອຍຄືກັນເນາະ ເຂົາບໍ່ຈັກແບບວ່າຕ່າງຄົນຕ່າງນັ້ນນະ. ເປັນນຳຄົນລະວ່າ ຜູ້ນ້ອຍເປັນ ບໍ່ຈັກແລ້ວເນາະ ເທື່ອເຂົາບໍ່ແພງລູກແພງເຕົ້າເຮົາຄືເຮົາ. ໂອ້ ເກົ່າເຮົາແຫຼະ ເຂົາກໍຍັງບໍ່ສົນໃຈນຳລູກເນາະ. ຢ້ານເຂົາບໍ່ແພງລູກແພງເຕົ້າເນາະ. ແມ່ນ. ໂອ້ ເຂົາ 34 ເອົາໄດ້ບໍ່ 34? ໄດ້ ໄດ້ ເພິ່ນວ່າ 30 ຂຶ້ນໄປຮອດ 50 ເອົາໄດ້. 34 30 ຮອດ 50 ເພິ່ນວ່າ ຖືບໍ່ມີລຸ້ນນະ 60 ແລ້ວບໍ່ມີລຸ້ນເພິ່ນວ່າ. 60 70 ບໍ່ເອົາ. 60 70 ບໍ່ເອົາທຸກຄົນເອີຍ. ຢ້ານເຮົາລະລຽກເຂົາ ກໍເລີຍບໍ່ເອົາຕິ. ສົມມຸດວ່າໜຸ່ມໄທມາຈີບກໍຊິເອົາບໍ່? ສົມມຸດແບບໄກແບບນັ້ນຫັ້ນນະ. ຄັນມີໜຸ່ມໄທມາຈີບກໍຂໍໃຫ້ຖືກແຕ່ຜູ້ຈິງໃຈເດີ ຜູ້ຂີ້ຕົວະລະບໍ່ຢາກໄດ້ກັນແລ້ວ. ໂອ້ ໂອ້ ພໍ່ກໍເຄີຍລົມຢູ່ລາວຄົນໄທເນາະ. ໂອ້ ເຄີຍບໍ່ຕະກີ້ຫະ? ເຄີຍ ແຕ່ເພາະວ່າເຄີຍເຂົ້າມາສຳພາດ ສຳພາດກໍເລີຍມີ FC ຫັ້ນນະ ກໍມີຫຼາຍເນາະ. ໂອ້ ເພິ່ນມີເຂົາບອກຕຽງມາສຳພາດເຮົາຕະກີ້. ໂອ້ ຫຼາຍປີແລ້ວ ເຮົາບໍ່ໄດ້ສຳພາດກໍ 2-3 ປີແລ້ວ. ໂອ້ ຟັງເວົ້ານີ້ສາວແພງນີ້ມາເຈີກັບໜຸ່ມໄທກ່ອນເລີຍເນາະ. ແມ່ນ. ເຄີຍເຈີແລ້ວບໍ່? ເອີ ຈັງຫວັດໃດນ້ອງ? ຈັງຫວັດ ຈັງຫວັດບໍ່ມີ. ບໍ່ແມ່ນ ອຸບົນເລີຍກະ ອັນນັ້ນ ນຶກວ່າຈັງຫວັດບໍ່ມີ. ມັນກໍມີຫຼາຍຢູ່ດອກ ສາມສີ່ຄົນຢູ່. ໂອ້ ສະແດງວ່າໄຟແຮງທຸກຄົນເລີຍ ສາມ. ເຂົາກໍບໍ່ເຄີຍມາຫາເຮົາຫັ້ນນະ. ແຕ່ວ່າຈີບທາງໂທລະສັບບໍ່? ແມ່ນ ເຄີຍຄຸຍທາງໂທລະສັບນີ້ແຫຼະ ແຕ່ເຂົາບໍ່ເຄີຍມາຫາ ມີແຕ່ເຂົາບອກໃຫ້ເຮົາໄປຫາ ແຕ່ເຮົາບໍ່ໄປ. ໄປຫາຢູ່ໄທ? ແມ່ນ. ໂອ້ ເຂົາວ່າ ຄັນວ່າເຈົ້າຮັກຂ້ອຍກໍເຈົ້າມາຫາຂ້ອຍ ເຂົາບອກ ຂ້ອຍຊິໂອນ ເມຍ ໂອນເງິນໃຫ້ນະ ເຈົ້າຊິມາ ຂ້ອຍບໍ່ ຂ້ອຍບໍ່ໄປ. ໂອ້ ເພາະວ່າເຮົາບໍ່ເຄີຍເຫັນໜ້າເຂົາ ເຂົາບໍ່ໄດ້ມາຫາເຮົາເດ້ ເຮົາກໍເລີຍບໍ່ໄປ ຈັ່ງຊັ້ນນະ ເຮົາຕັດສິນໃຈວ່າເຮົາບໍ່ໄປຫາ ເຈົ້າຢາກມັກ ເຈົ້າກໍມັກ ເຈົ້າບໍ່ຢາກມັກແລ້ວກໍຢ່າ. ໂອ້ ເຂົາເວົ້າຈັ່ງຊີ້. ຢາກໃຫ້ໄປພຸ້ນເນາະ. ແມ່ນ ເພິ່ນຢາກໃຫ້ເຮົາໄປຫາເພິ່ນນະ ເຮົາບໍ່ໄປນະ. ໂອ້ ເຫັນໜ້າຕາກັນບໍ່? ກໍເຫັນໃນກ້ອງ ກໍເຫັນໃນກ້ອງ. ຫຼໍ່ບໍ່? ກໍບໍ່ໄດ້ຫຼໍ່ ກໍຊ່ຳ ພໍເອົາໄດ້ບໍ່? ກໍຊ່ຳອາຍຫັ້ນແຫຼະ. ອາຍຸເທົ່າໃດນ້ອງ? ລົມກັບຄົນໄທຫັ້ນຫວາ? ຄົນໄທຫັ້ນ ສະເພາະຄົນໄທ ກໍປະມານ 40 ປາຍ 50. ໂອ້ ກໍຖືວ່າສົມຄວນເຕີບເນາະ. ແມ່ນ. ໂອ້ ເພິ່ນຄຸຍກັນໄດ້ບໍ່ ກໍໄດ້ຫຼາຍເດືອນຢູ່ ແຕ່ວ່າມີ ເພິ່ນບອກເຮົາ ໃຫ້ເຮົາລົງໄປຫາເພິ່ນຫັ້ນນະ. ໂອ້ ເຮົາກໍ ເພິ່ນຄືບໍ່ຂຶ້ນເອງ? ບໍ່ຈັກກັນສາເຫດຫຍັງກໍບໍ່ຮູ້. ໃຜຊິໄປຂຶ້ນ ແລ້ວເພິ່ນໂອນເງິນໃຫ້ບໍ່ ຫຼືວ່າແນວໃດ? ກໍເພິ່ນກໍໂອນເງິນໃຫ້ໃຊ້ຢູ່ຊ່ວງເຮົາລົມ. ໂອ້ ເພິ່ນໂອນໃຫ້ໃຊ້ຫັ້ນເນາະ. ແມ່ນ. ໂອ້ ແຕ່ເພິ່ນໂອນໃຫ້ໃຊ້ ແລ້ວເພິ່ນໃຫ້ເຮົາຂຶ້ນໄປຫາເພິ່ນ ແຕ່ເຮົາບໍ່ຂຶ້ນ ເຮົາວ່າຈັ່ງໃດ ເຮົາ ວ່າ ເຈົ້າບໍ່ໄດ້ເວົ້າວ່າຍາກລູກ ບໍ່ມີໃຜຢູ່ນຳລູກ? ກໍເວົ້າຢູ່ວ່າຍາກລູກ ຂຶ້ນບໍ່ໄດ້ ກໍຍາກເນາະ ລູກຍັງນ້ອຍເນາະ. ຍາກພໍ່ແມ່ ວ່າເຮົາລ້ຽງພໍ່ແມ່ ເຮົາກໍເລີຍໄປບໍ່ໄດ້ ເຮົາວ່າຈັ່ງຊີ້. ເພິ່ນວ່າ ອ້າວ ເປັນຫຍັງຄືໄປບໍ່ໄດ້ ເພິ່ນກໍຖາມຫຼາຍແຫຼະ ຕອບບໍ່ໄດ້. ໂອ້ ຄັນເວົ້າເລື່ອງໄປກໍບໍ່ແມ່ນງ່າຍເນາະ. ແມ່ນ. ມັນຍາກ ມັນກໍຕ້ອງ ມີ ບາງຄົນເຂົາກໍເວົ້າມາວ່າ ອັນນັ້ນ ໄປໄທ ໄປຫາອ້າຍຊິຍາກຫຍັງ ວ່າອ້າຍໂອນເງິນໃຫ້ ຊິແມ່ນຈັບບັດເຂົ້າມາແລ້ວ ມັນກໍປາກເຂົາເວົ້າກັນໄດ້ ແຕ່ເຮົາບໍ່ເຄີຍເຫັນໜ້າເຂົາວ່າເປັນຈັ່ງໃດນະ ເຮົາຢ້ານໄປແລ້ວເຮົາຢ້ານເຂົາຊິຕົວະຫັ້ນນະ. ເນາະ. ໂດຍ. ຕົວະ ຢ້ານເຂົາຫຼອກ ບໍ່ສົມກັບຄຳເວົ້າຫັ້ນນະ. ໂດຍ. ເຮົາກໍເລີຍບໍ່ໄປ. ໂອ້ ຄັນວ່າມີອີກ ຄັນວ່າມີຄົນໄທທີ່ແບບວ່າມາຈີບ ກໍເຮົາ ມີແຕ່ເຂົາຊິເວົ້າວ່າໃຫ້ເຮົາລົງໄປຫາເຂົາເທົ່ານັ້ນແຫຼະ. 30 ພໍດີ ສາວແພງ. ໂອ້. ຮະ? ເຂົາວ່າ 30 ຈີບສາວແພງໄດ້ບໍ່? ສະແດງວ່າລູກເຮົາອີກເນາະ ຄັນວ່າຊິໄປກໍມັນຍາກນຳລູກເດ້ ບາດນີ້ສອງຄົນ. ແມ່ນ ບໍ່ຊິປະໃຫ້ແມ່ ກໍຄືຊຸມອ້າຍເຫັນທີ່ດື້. ແມ່ກໍແກ່ແລ້ວເນາະ ເຂົາກໍເອົາເນາະ. ໂອ້. ເນາະ. ຢູ່ນຳເພິ່ນຄືກັນ ເຮົາກໍທ່ຽວໄປບອກໄປວຽງ ເຮົາໄປຢູ່ ໄປເຮັດງານຢູ່ວຽງ. ໄປບໍ່ວຽງຫະ? ໄປ ເຮົາເຄີຍໄປ ເຮົາໄປສອງສາມເທື່ອແລ້ວໄປວຽງ. ອໍ ປີກາຍເຮົາກໍໄປວຽງ ເຮົາໄປເຮັດງານໄດ້ 3 ເດືອນ 4 ເດືອນ ເຮົາກໍມາສົງການ ກໍຢູ່ເຮັດນາເລີຍ ເລີຍລົງ. ໄທບໍ່ເຄີຍໄປ? ໂອ້. ໄທບໍ່ເຄີຍໄປຈັກເທື່ອ. ໂອ້ ໄທບໍ່ເຄີຍໄປຈັກເທື່ອເນາະ. ເຄີຍໄປແຕ່ວຽງຈັນ ເຄີຍໄປ. ໄປເຮັດງານຫຍັງຢູ່ວຽງຈັນຫະ? ເຮັດງານບ້ານ. ໂອ້ ເດືອນເທົ່າໃດກໍເພິ່ນໃຫ້ອະ? ເຮົາໄປເຮັດປີກາຍນີ້ເດືອນໜຶ່ງ 2.5 ລ້ານເພິ່ນໃຫ້. ໂອ້ ແຕ່ດຽວນີ້ບໍ່ຮູ້ ຄັນວ່າໄດ້ 3 ລ້ານ 4 ລ້ານເຮົາໄປນະ. ໂອ້. ແຕ່ມັນກໍຍາກລູກນີ້ກໍແມ່ນ ແຕ່ແມ່ກໍນຳມືດຊິເຖົ້າ ນຳມືດເຈັບອອດໆແອດໆ ເພິ່ນກໍ ໂດຍ ໂດຍ ເຈັບກະເພາະ ເຈັບແຂ້ງ ໂອ້ ເຈັບຂາເພິ່ນຫັ້ນແຫຼະ. ອັນໃດກໍຢາກເບິ່ງແຍງແມ່ແດ່ເນາະ. ແມ່ນ ເພາະວ່າມັນໃກ້. ມັນ ທ່ຽວໄປທ່ຽວມາ ເວົ້າວ່າຊັ້ນແຫຼະເນາະ. ແລ້ວເອື້ອຍຢູ່ວຽງ ໂອ້ ເພິ່ນກໍມີຄອບຄົວໃໝ່ ເພິ່ນກໍຢູ່ວຽງນະ ເພິ່ນໄປຫາເງິນກັບຜົວເພິ່ນຢູ່ວຽງຫັ້ນແຫຼະ. ໂອ້ ເຮົາຖາມວ່າເພິ່ນບໍ່ໄດ້ຝາກໃຫ້ແມ່ຢູ່ ກໍຝາກຢູ່ ແຕ່ຝາກບໍ່ຫຼາຍ ຊື້ເຂົ້າຊື້ນ້ຳນຳເນາະ. ໂອ້ ສາວແພງໄດ້ໄໝ? ໄດ້ ໄດ້ ໂອເຄ. ໄດ້ຍິນແຕ່ຊື່ສຽງລຽງນາມຫັ້ນນາ ໄດ້ຍິນວ່າສາວແພງ ສາວແພງຄົນດັງວ່າຫັ້ນນາ. ມື້ນີ້ກໍໄດ້ມາເຫັນຕົວຈິງ ມື້ນີ້ຫັ້ນນາ ເພິ່ນວ່າໂສດແທ້ທຸກຄົນເອີຍ ເພິ່ນບໍ່ໄດ້ຕົວະທຸກຄົນ. ຕອນນີ້ເພິ່ນຄອງໂສດມາ 6 ປີເຕັມໆເລີຍທຸກຄົນ 6 ປີ 7 ປີນັ້ນແຫຼະ. ໂອ້ຍ ໂດນແລ້ວ ຈົນລືມແລ້ວ ຈະວ່າແລ້ວ. ອັນເປັນຈັ່ງໃດຈັ່ງວ່າບໍ່ໄດ້ສ້າງຄອບຄົວຕໍ່ໄປນີ້ ອັນເລືອກບໍ່ ຫຼືວ່າບໍ່ມີຜູ້ ເຂົ້າ ບໍ່ແມ່ນວ່າເລືອກນະ ຄັນວ່າເຮົາພົບໄປກັບຄົນອາຍຸລຸ້ນເຮົາໜ້ອຍໜຶ່ງກະ ເພິ່ນກະບໍ່ແພງລູກເຮົານະ. ອໍ ເຮົາມາພົບກັບຄົນແຖວເມືອງມົນນີ້ ເພິ່ນມາຫາເຮົາເນາະ ມາຫາເຮົາແລ້ວມາຢູ່ນຳເຮົາຫັ້ນ ທິດໜຶ່ງສອງທິດ ແລ້ວເຮົາພາເພິ່ນໄປວຽງ ບັດນີ້ໄປວຽງແລ້ວເພິ່ນກໍກັບໄປບ້ານເພິ່ນ ເພິ່ນວ່າເຮັດງານບໍ່ໄດ້ ເວົ້າວ່າເຈັບແຂ້ງເຈັບຂາ ບໍ່ໄດ້ເຮັດງານ ແລ້ວເຮົາກໍເລີຍວ່າ ເພິ່ນກໍເລີຍເວົ້າກັບເຮົາວ່າ ຂ້ອຍຊິກັບບ້ານຂ້ອຍ ຂ້ອຍກັບໄປໂລດ ເຂົາວ່າ ຂ້ອຍບໍ່ກັບນຳເຈົ້າ ຂ້ອຍກໍຢູ່ເຮືອນຂ້ອຍ ບໍ່ໄດ້ແຍກກັນເລີຍນະ. ໂອ້ ສ່ຳມາບໍ່ໄດ້ຢູ່ນຳກັນຄືເກົ່າຫັ້ນແຫຼະ. ສະແດງວ່າຕົວະຄືເກົ່າເນາະ. ແມ່ນ. ໂອ້